ນີ້ຈະເປັນການກວນໝູ່ເນາະ, ເຮົາຈະມາສອນວິທີແຮັກແອັກເຄົາເຟສບຸກຂອງໝູ່. ເຊິ່ງໃນການແຮັກແອັກເຄົາເຟສບຸກຂອງໝູ່ໃນທີ່ນີ້ ມັນຈະບໍ່ແຮັກແບບຖາວອນ, ຈະເປັນການປ່ຽນຊື່ປ່ຽນຫຍັງ ແລະ ເຮົາສາມາດແຄປຈໍແລ້ວກໍສົ່ງໃຫ້ໝູ່ເບິ່ງວ່າ ໂອ້ ເຮົາປ່ຽນຊື່ເນາະ, ແບບວ່າຄ້າຍໆຄືແບບມີຄົນແຮັກເນາະ, ແຕ່ທີ່ຈິງເຮົາແຮັກບໍ່ໄດ້. ລອງມາເບິ່ງນຳກັນເລີຍວ່າເຮັດຈັ່ງໃດ. ໂອເຄ ເຂົ້າໄປໜ້າຕ່າງເຟສບຸກເຮົາເນາະ, ຕົວຢ່າງວ່າຂ້າພະເຈົ້າຈະເອົາບຸກຄົນນີ້ເນາະ, ເຮົາຢາກປ່ຽນຊື່ ຫຼືວ່າແຮັກຊື່ເນາະຢູ່ນີ້ ຫຼືປ່ຽນທີ່ຢູ່ຕ່າງໆໃນນີ້ ເຮົາກໍສາມາດເຮັດໄດ້ເນາະ ໂດຍການຄລິກເຂົ້ານີ້. ຄລິກຂວາເຂົ້າ ແລ້ວເຂົ້າໄປຄຳວ່າ Inspect ແລະ ມັນຈະເປັນໜ້າຕ່າງແບບນີ້ຂຶ້ນມາ ແລະ ໃຫ້ເຮົາປ່ຽນຢູ່ບ່ອນນີ້ ປ່ຽນຄຳໃໝ່ນີ້. ຕົວຢ່າງວ່າ ໃສ່ຄຳວ່າ The Sun ມັນກໍຈະປ່ຽນໃນນີ້ ເຮົາເບິ່ງ ມັນກໍຈະປ່ຽນໃນນີ້ໄປ. ແລ້ວກໍຫຼັງຈາກນັ້ນ ຕົວຢ່າງວ່າເຮົາຢາກປ່ຽນພວກນີ້ ເຮົາຄລິກຂວາຄືກັນ ເຂົ້າໄປ Inspect ຄືເກົ່າ Inspect ແລ້ວໃຫ້ເຮົາປ່ຽນຢູ່ພຸ້ນຄຳວ່າ ມສ ແຂວງອຸດົມໄຊ ເປັນຄຳວ່າ ມສ ໄຊຂະຫຍາ. ເຫັນບໍ່? ມັນກໍຈະປ່ຽນອັນນີ້ເນາະ. ຫຼັງຈາກນັ້ນໃຫ້ເຮົາ ຕົວນີ້ມັນເປັນການກວນໝູ່ຊື່ເນາະ, ແຕ່ວ່າມັນ ເວລາທີ່ເຮົາຣີເຟຣຊ ມັນກໍຈະເປັນໜ້າຕ່າງເກົ່າເນາະ. ຖ້າເຮົາແຄປຈໍນີ້ສົ່ງໃຫ້ໝູ່ ມັນຈະເປັນການກວນໝູ່ໃນເຟສບຸກເນາະ. ຕົວຢ່າງວ່າເຮົາຣີເຟຣຊ ຣີເຟຣຊໜ້າຕ່າງ ມັນກໍຈະເປັນຊື່ຄືເກົ່າ, ມັນບໍ່ເປັນການແຮັກເນາະ.